ສະບາຍດີເດີຈ້າ ສະຫວັດດີເຈົ້າ. ເພື່ອເຮັດບັດແລ້ວຈົນຄ່ຳຈົນ ພີ່ນ້ອງເອີຍ ຈົນຊິ 5 ໂມງແລງແລ້ວຈ້າ ເພິ່ນລົງມາຮອດເຮືອນ. ໄດ້ໜ້າຂອບມາແລ້ວພີ່ນ້ອງ ຂອບສັງກະສີ ໄດ້ໜ້າຂອບ. ຕອນແລກນາງກໍວ່າຢາກໄດ້ເປັນສີດຳ ໂອ້ ສີຂາວ ແຕ່ອອກມັນເປັນສີຄຣີມ ຄຣີມໜ້ອຍໆເນາະ ເປັນສີຄຣີມ. ນາງກໍສັ່ງໃນຕາມແບບເລີຍ ນາງວ່າເອົາຕາມແບບເລີຍ ສັງກະສອກສັງກະສີນະ. ຂຶ້ນໂຄງມຸງຫຼັງຄາ ແລ້ວກະຊິເບກກ່ອນນະຈ້າ. ກ່ອນ ຂອບຄຸນນະຄະ. ຂອບຄຸນຄຸນພີ່ໃຈດີອີກແລ້ວ. ກຳລັງຊິເທ ກຳລັງຊິເທພື້ນຕົວເທິງພີ່ນ້ອງ ຊັ້ນສອງ. ມັດລວດມັດຫຍັງຮຽບຮ້ອຍແລ້ວ. ມັນທຶບອີ່ຫຼີພີ່ນ້ອງ. ນາງກໍວ່າຢູ່ ບໍ່ມີຊ່ອງລົມເລີຍ ມີສອງຊ່ອງໜຶ່ງ. ເຫັນ FC ອັນທັກມາບອກວ່າ ທຳໄມໄມ່ເຫັນຊ່ອງລົມຊ່ອງອະໄລ. ຈິງໆແລ້ວນາງບອກເດ້ພີ່ນ້ອງ ນາງບອກເຂົາເຈົ້າຢູ່ ບອກວ່າເຮັດຊ່ອງພັດລົມໃຫ້ເດີ. ສັ່ນລະຕາຍເດ້ ເຂົ້າຫ້ອງນ້ຳນີ້ ບໍ່ມີຊ່ອງລົມນີ້ ຊ່ອງດູດອາກາດຫັ້ນແໝພີ່ນ້ອງ ມັນຕ້ອງໄດ້ໃສ່ເດ້. ສັ່ນລະບໍ່ໄດ້ນະ ມັນມີແຄ່ສອງອັນນີ້ນະ. ເພິ່ນສັ່ງໄປ 10 ໂຕພີ່ນ້ອງ ຊ່ອງທໍ່ອາກາດລະບາຍອາກາດນີ້ນະ ມັນບໍ່ມີ ເພິ່ນວ່າມັນມີແຄ່ສອງອັນ. ຄືເພິ່ນລົງສັ່ງແຄ່ສອງອັນບຸ ເພິ່ນວ່າສັ່ງໄປ 10 ອັນໄດ້ສອງອັນ ພໍດີແລ້ວ ເຂົ້າມາບໍ່ມີອັນຊ່ອງລະບາຍອາກາດອາເກີດນີ້ນະ. ຊິໄດ້ບອກເຂົາຢູ່ ເຈາະຊ່ອງພັດລົມ ຊັ້ນບໍ່ໄດ້ ເພາະວ່ານາງຢ້ານມັນມືດ ນາງກໍບອກໃຫ້ໃສ່ລູກແກ້ວ. ເພິ່ນກໍເລີຍຈັດລູກແກ້ວມາໃຫ້ ສອງ ສີ່ ຫົກ ຫົກ ເພາະວ່າຍາມກາງເວັນຖ້າເຂົ້າມາແລ້ວມັນບໍ່ມີລູກກອກລູກແກ້ວ ມັນກໍຊິມືດອຶຄືຢູ່. ເພິ່ນເທອອກມາໝ່ອງນີ້ ເພິ່ນເທໃຫ້ ຄືອະໄລຕົງນີ້ນະ? ຫຶ? ມັນຄືອະໄລ? ມັນເປັນຫຼຸມອະໄລ? ໄມ່ເຂົ້າໃຈຕົງນີ້. ນ້ຳປຸງລຸງປີດີ. ພັງເບິ່ງແລ້ວນີ້ກໍຊິໄດ້ເອົາແທັງນ້ຳມາໃສ່ເລີຍບໍ່ ພີ່ນ້ອງ? ມັນວ່າແນວໃດ? ແທັງນ້ຳມາຕັ້ງເລີຍບໍ່? ຂອບຄຸນຄຸນພີ່ນົນເດີຈ້າເນາະ ທີ່ຄອຍຊັບພອດ ຄອຍເບິ່ງແຍງເບິ່ງຢູ່. ຂອບມົກຂອບໃຈເບິດສຸຜູ້ສຸຄົນນັ້ນແຫຼະ. ພີ່ນົນເນາະ ເພິ່ນກໍຕິດຕາມອຳມາລາຕັ້ງແຕ່ໃດມາ ຕັ້ງແຕ່ບໍ່ທັນໄດ້ມີຊ່ອງ ຕັ້ງແຕ່ຢູ່ຊ່ອງບ່າວບອຍພຸ້ນ. ອ້າຍລາວຕິດຕາມລາວ ອ້າຍລາວຄອຍເບິ່ງຢູ່ນະ ພີ່ລາວຄອຍເບິ່ງຢູ່ ແລ້ວຄອຍຊັບພອດມາຕັ້ງແຕ່ເທົ່າໃດປີແລ້ວບຸ ຕັ້ງແຕ່ບ່າວບອຍມາຖ່າຍນາງສະໄໝຍັງຢູ່ບ້ານພຸ້ນ ຢູ່ເຮືອນພຸ້ນ. ຫຼາຍປີແລ້ວ ຫຼາຍປີແລ້ວ. ອ້າຍເພິ່ນວ່າ ຖັງແທັງນ້ຳເທົ່າໃດ ເພິ່ນວ່າ ມັນກະຂຶ້ນຢູ່ກັບເຮົາວ່າຊິເອົາຈັກລິດຫັ້ນເດ. ອ້າຍເພິ່ນຝາກມາໃຫ້ ອ້າຍເພິ່ນຝາກມາໃຫ້ 4,500 ນະຈ໊ະ 4,500 ໃຫ້ແມ່ໄວ້ເຮັດບຸນນຳ 500 ແລ້ວກໍພີ່ໂຈ 500 ຈັ່ງໃດຂອບຄຸນນະ ຂອບຄຸນຫຼາຍໆເດີ. ຟັງເບິ່ງ ໃຫ້ເຂົາແລ້ວນີ້ວ່າຊິໃສ່ຈັກລິດ ຈັ່ງຊິໄດ້ສັ່ງມາໄວ້ເລີຍ. ຈິງໆແລ້ວກໍຢາກໄດ້ເຮືອນແລ້ວພຸ້ນແຫຼະ ຈັ່ງຄ່ອຍໃສ່ແທງນ້ຳ. ກະເພາະຍັງຢາກໄດ້ແທງນ້ຳ ເພາະອ້າຍເພິ່ນອອກແທງນ້ຳນຳເດ້ ໃຫ້ຊື້ແທງນ້ຳມາໄວ້ໃສ່ເລີຍ. ແລ້ວບາດນີ້ຄັນບໍ່ຊື້ມາເງິນຊິເບິດ ຄັນບໍ່ຊື້ມາໄວ້ເລີຍນະ ເງິນມັນຊິເບິດ. ຊຸມື້ໄປໃສມາໃສເຮັດຫຍັງກໍຄ່ອນຂ້າງຈະຄິດ ຖ້າໃຊ້ເງິນນະຄິດ ນັ່ງຄິດເດ້ ເພາະວ່າເຮົາກໍມີໜ້າທີ່ມີພາລະຢູ່ເດ້ ວ່າເຮົາເຮັດຫຍັງຢູ່ຫັ້ນເດ້. ວ່າຕອນນີ້ ฉัນກຳລັງຈະທຳອະໄລຢູ່. ກໍຫຼາຍຄົນກໍເຊັບນາງນະຈ໊ະເນາະ ເຊັບໃຫ້ນາງວ່າ ເທີກຳລັງມີພາລະທຳອະໄລຢູ່ນະ. ອ້າວ ພີ່ນ້ອງ ມາຮອດບັດນີ້ເພິ່ນລະ ເພິ່ນເອົາມາກາງໄວ້ໃຫ້ເດ້ ສະໂພງສະພານ. ເອົາຈັ່ງໃດ ພີ່ນ້ອງເມັ້ນບອກນາງແດ່ ເອົາແຕ່ແບບນີ້ຂັ້ນໄປບໍ່? ເຮັດຮາວຈັບບໍ່? ເຮັດຮາວຈັບໄປຢູ່ບໍ່ຈ້າ? ຊິໃຫ້ເຮັດຮາວຈັບໄປຢູ່ບໍ່? ຄັນເຮັດຮາວຈັບໄປລະຊິໃຫ້ຊ່າງເພິ່ນເຮັດໃຫ້, ຄັນບໍ່ເຮັດລະກໍຄືຊິເອົາໄມ້ມາໃຫ້ເພິ່ນຍິງເລີຍຈ້າ. ໂອ້ຍ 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 ລອງຂ້າມເບິ່ງກ່ອນ. ມາ ຄຸນແມ່ ຄຸນແມ່ງັກໄງ ງັກໄງ ງັກໄງຢູ່ ພີ່ນ້ອງເອີຍ. ໃນອີ່ຫຍັງອັນນີ້? ຄຸນແມ່ເອົາໃນອີ່ຫຍັງມາ? ແມ່ ໃນອີ່ຫຍັງແມ່ນີ້ແມ່? ໃນໝາກຂາມ ຜູ້ໃດເອົາໃນໝາກຂາມມາຂົ້ວນີ້? ແມ່ ໂອ້ຍ ພີ່ນ້ອງ ເຈົ້າມາສະອີ່ຫຍັງ ດອກໄມ້ເຮົາຫັກເບິດແລ້ວ. ໂອ້ຍ ແມ່ ຢ່າມາຫາເຊີມັນເຖາະ ດອກໄມ້ເຮົາຫັກ ແມ່. ຢ່າມາສະມັນເຖາະ ໃຫ້ມັນຂຶ້ນລົດຫຍ້ານະ ມັນຂຽວ. ໂອ້ ມື້ນີ້ພີ່ນ້ອງເພິ່ນມາບູແຕ່ເຫິງບັດນີ້ນະ. ເຈົ້າມາຫຼົກຮອດໃນໝາກດອກແຄເຮົາເອີ ນີ້ດອກແຄເຮົາໄດ໋ ບໍ່ແມ່ນຫຍ້າເດ້ແມ່. ໂອ້ຍ ພີ່ນ້ອງ ຜັກຫວານບ້ານນາງບໍ່ເຫຼືອຈັກຕົ້ນ. ແມ່ ມັນບໍ່ໄດ້ແມ່ນຫຍ້າ. ໂອ້ຍ ຜັກຫວານບ້ານນີ້ນະ ພີ່ນ້ອງນີ້ ຜັກຫວານພໍ່ໃຫຍ່ເລີນເອົາໃນມາໃຫ້ນາງ ແລ້ວນາງມາສຽບ ຄຸນແມ່ມາຈັດການລຽບຮ້ອຍຈ້າ. ເພິ່ນຊິວ່າຫຍ້າເດ້ນະ ເພິ່ນຊິວ່າຫຍ້ານີ້ນະ. ແມ່ ຜັກຫວານບ້ານມັນຊິດັບແລ້ວໃດ໋ ມັນມີເຫຼືອແຕ່ຕົ້ນພໍ່ໃຫຍ່ເລີນນັ້ນໃດ໋. ໂອ້ຍ ພີ່ນ້ອງເອີຍ ເບິ່ງນີ້ນະ ເບິ່ງນີ້ ດອກໄມ້ນາງຫັກເບິດແລ້ວ. ແມ່ ດອກໄມ້ເຮົາຫັກເບິດແລ້ວ. ໂອ້ຍ ຫັກ ແມ່ ດອກໄມ້ມັນຫັກ ມັນມາຊິງາມ ກໍງາມດອກມັນຕົວະ. ຫັກເບິດລະ. ເຈົ້າກໍມາບູມານັ່ງຄັກ. ພີ່ນົນລາວຈ້າງໃຫ້ເຈົ້າເຊົາເຮັດນັ້ນເຮັດນີ້ແມ່. ຈ້າງໃຫ້ເຊົາກວາດຈູດ ຈູດຂີ້ເຫຍື້ອ ຈູດຂະຫຍະ. ໂອ້ຍ ພີ່ນ້ອງເອີຍ ບໍ່ຕ້ອງຝາກເງິນມາໃຫ້ລາວເດີ. ລາວບໍ່ຢຸດດອກພີ່ນ້ອງ. ລະຫວ່າງວຽກກັບເງິນ ລາວບໍ່ເອົາດອກເງິນນັ້ນ. ລາວຊິເອົານີ້ ນີ້ ເອົາວຽກເຮັດກໍກໍແກັກນີ້ ນີ້ ລາວຊິເອົາຫຍ້າລາວນີ້ ນີ້ ເບິ່ງ ຜັກບົວເລີຍທີ່ເພິ່ນມາປູກນີ້ແຫຼະ ພີ່ນ້ອງເອີຍ ນີ້ນະ. ໂຕຂຶ້ນໂຕບໍ່ຂຶ້ນ ມັນ ໂຕຂຶ້ນໂຕບໍ່ຂຶ້ນ ເພິ່ນມາເສຍຫຍ້າເລີຍ. ນາງກໍຫົດຊຸມື້ຢູ່ພີ່ນ້ອງ ຫົດຢູ່. ໝາກອຶນາງ ເອົາຝຸ່ນມາໃສ່ບໍ່ແມ່ ມັນຈັ່ງຊິຂຶ້ນ. ເອົາຂີ້ໄກ່ນະມາໃສ່. ມັນງາມບໍ່ຂີ້ໄກ່? ຂີ້ໄກ່ນະມາຖອກໃສ່. ເສຍໄກ່ມາໃສ່ຊັ້ນນະ. ຊິຫາເລາະຫົດກ່ອນ. ມີໃຜເກືອປາແລ້ວ? ເວົ້າຫຼາຍບໍ່ໄດ້ ເວົ້າແຮງບໍ່ໄດ້ດອກພີ່ນ້ອງ ຢ້ານບາບ. ອຸກອັກທາງໃຈກໍອົດເອົາໃນໃຈ ອົດເອົາໃນໃຈນີ້ຈ້າ. ເວົ້າແຮງບໍ່ໄດ້ ແມ່ເຈົ້າຂອງ ແນວໃດກໍແມ່ເຈົ້າຂອງ ເວົ້າແຮງບໍ່ໄດ້ ມັນຊິບາບ ຢ້ານບາບ. ບາບລະເປັນໂຕຈັ່ງໃດຈ້າ? ຂີ້ກຽດມາຈ້າບາບນະຄະ. ບໍ່ໄດ້ເປັນໂຕຈັ່ງໃດດອກ ມັນຊິຂີ້ກຽດມາ. ອີອຳມາລາ ບາບມັນບໍ່ໄດ້ຂີ້ກຽດມາດອກ ມັນນັ້ນຮອດມັນຊ້າ. ມັນຕ້ອງຂີ່ຈະຫຼວດ ຂີ່ເຄື່ອງບິນໄປ. ໂອ້ຍ ດອກໄມ້ນາງນີ້ຕິພີ່ນ້ອງເອີຍ ຄຸນແມ່ເຂົ້າມາສວນ ຄຸນແມ່ເຂົ້າມາສວນແລ້ວ. ມື້ເຊົ້ານີ້ພີ່ນົນໃຫ້ເງິນເພິ່ນ ບອກວ່າຢ່າໃຫ້ລາວຈູດຫຼາຍ ຕົ້ນໄມ້ໃບຂີ້ເຫຍື້ອຂີ້ເຫຍື້ອນະ ມັນແຫ້ງມັນແລ້ງ ຄວະໃສ່ເຫງົ້າ ຜອກເຫງົ້າໄມ້ ມັນກໍຊິເປັນຝຸ່ນງາມ. ກໍບອກເພິ່ນຢູ່ມື້ເຊົ້ານີ້ ເອົາເງິນໃຫ້ເພິ່ນ ພີ່ນົນຝາກເງິນໃຫ້ເພິ່ນໄວ້ເຮັດບຸນເຂົ້າວັດເຂົ້າວາ. ກໍບອກເພິ່ນວ່າຢ່າໄປຫາຈູດຂະຍົງຂະຫຍະ ຢຸດ ລົດພາວະໂລກຮ້ອນ. ຕອນບອກລາວກໍຟັງຢູ່ ກໍຟັງ ແຕ່ລາວເຮັດ ແຕ່ມືລາວບໍ່ຢຸດເດ້ ແຕ່ຫູລາວຟັງຢູ່. ລາວກໍວ່າ ແຕ່ມືລາວເຮັດຢູ່ ກວຍໆ. ຄ່ຳແລ້ວ ຄ່ຳແລ້ວ. ສີຂອບໜ້າມັນ ສີໄຂ່ ບໍ່ຂາວ. ທີ່ຈິງນາງຢາກໄດ້ສີຂາວເດ້ ຢາກໄດ້ຕາມແບບເລີຍ. ອັນນີ້ຕ້ອງມາບອກອີກເທື່ອໜຶ່ງເດີ ມາບອກອີກເທື່ອໜຶ່ງ. ໃສ່ຮູລະບາຍອາກາດແດ່ ໃສ່ຊ່ອງລົມ ຊ່ອງລົມ. ບາດໜ້າ ຂ້າງໜ້າບ້ານ ເພາະວ່າແປນເຕີເຕີນ ນ້ອງເອີຍ ແປນປະຕິໂທປະຕິທັງ ບໍ່ມີຕົ້ນໝອກຕົ້ນໄມ້. ພີ່ແນນຫຼືພີ່ຫຍັງເນາະ ແຊັດມາບອກວ່າ ຕົ້ນຕິ້ວເທີຢູ່ກາງເດີ່ນກາງໜ້າບ້ານນີ້ນະ ຕົ້ນດຽວໂຄໂລ ວ່າແມ່ນຈູດທູບກາງແຈ້ງ ລາວວ່າ ຕັດອອກຊິອຳມາລາ. ໂອ້ຍ ຟັງເບິ່ງກ່ອນເອື້ອຍ ຖ້າມັນບໍ່ງາມເນາະ ມັນກຳລັງແຕກພຸ່ມແຕກຫຍັງ ຖ້າມັນບໍ່ງາມນາງຊິຕັດອອກ ນາງຊິໄປຊື້ເບ້ຍໄມ້ມາອ້ອມໆ ດອກກະດາດເຈ້ຍ ດອກກະດາດສີ ມາປູກອ້ອມໆມັນ ອ້ອມນາງໄວ້. ເຈົ້າຂອງບ້ານມາແລ້ວພີ່ນ້ອງ ອຳມາລາ. ສະບາຍດີພີ່ນ້ອງ ຢູ່ໃນຊ່ອງຂອງອຳມາລາ. ກຳລັງ ໂຊລາເຊວກຳລັງຮຸ່ງພີ່ນ້ອງ. ສີຄຣີມ ແດດ ແຜ່ນເຊລາສີຄຣີມເນາະ. ແມ່ນ ຂອບ ຂອບຄຣີມ ແຕ່ສັງກະສີນີ້ ສັງກະສີ ແຕ່ວ່າເຂົາບໍ່ທັນເອົາມາ ແຕ່ວ່າ ກອງໄປແລ້ວ ມາຄົບເບິດແລ້ວໃດ໋. ແອ້ມນີ້ນະ ຮະ? ມຸງນີ້ ເອີ ນັ້ນນະ ໄປເບິ່ງກ່ອນນະ ກອງ ບໍ່ແມ່ນໃດ ເອີຍ ນັ້ນແຫຼະ ຂອງຫຼັງຄາມັນສັ້ນໆ ເອີ ມັນບໍ່ແມ່ນຫຼັງຄາອັນໂມເດີນໄດ໋ ຈັກຊິຍາວອຸດຫຼວດນະ. ຂາສັ້ນມັນກໍສັ້ນ ມັນເປັນລຸ້ນແນວໃດຊະ? ລຸ້ນກາງ ມັນແຄ່ 2 ແມັດ 50 ໜຶ່ງເນາະ ໄມ້ໄຊ SNK ຄັບ. ແຕ່ວ່າເຮົາຖາມຊ່າງລາວວ່າ ອັນ ເປັນງານມາແຕ່ອັນ ມຶງມາ ເຂົາມາຫາເຂົາເລີຍ ມາເລີຍເທື່ອໜຶ່ງ ມາບໍ່ເຫັນເຈົ້າ ເຮົາກໍເຂົ້າມາ. ເອີ ແລ້ວເຂົາເອົາລຸ້ນກາງ ເປັນລຸ້ນກາງ. ມຶງບໍ່ໄດ້ຖາມວ່າລຸ້ນຂອງ MK ຫຍັງບໍ່? ຖາມວ່າ ເຮົາຖາມວ່າບໍ່ໄດ້ເອົາມາຈາກ SNK ບໍ່? ບໍ່ ລາວວ່າມາຈາກ ມັນເປັນມາຈາກຂອງໄທ ລາວວ່າມາແຕ່ໄທ ເປັນງານອັນ ໄທ ເກົາຫຼີ ໄທໃຕ້ ໄທໃຕ້ ໄທຕາເວັນອອກ. ອັນນີ້ມັນແລ້ວແຕ່ເຈົ້າໄດ໋ ເຈົ້າບໍ່ເວົ້າກັບເຂົາເອງວ່າ ເອີ ຕັດຂາດວ່າຊິໃຫ້ເອົາຄ້າຍໃດ. ຍົກໂຄງມຸງຫຼັງຄາໃສ່ຂອງຍີ່ຫໍ້ນີ້ຍີ່ຫໍ້ ເອີ ແມ່ນ ເຈົ້າບໍ່ໄດ້ເວົ້າ. ເຂົາກໍບໍ່ຖາມ. ແມ່ນ ກູກໍລືມເວົ້າ ບໍ່ຈັກທີ່ເລື່ອງນັ້ນ ເອີ ວ່າຂ້ອຍຊິໃສ່ລຸ້ນນີ້ໃຫ້ເຈົ້າເດີ ແນວນີ້ເຂົາກໍບໍ່ໄດ້ເວົ້າ. ມາລາຍເຮົາເວົ້າກັບເຈົ້າແລ້ວ ເຮົາບອກເຈົ້າແລ້ວວ່າຕອນຊິເຮັດນະ ເຮົາເວົ້າຕອນນັ້ນຢູ່ໃນຕູ້ ມາລາຍເຮົາບອກເຈົ້າຢູ່ວ່າເລື່ອງຫຼັງຂອງຫຼັງຄາ ເຈົ້າຄືບໍ່ຖາມເຂົາເອົາມາລາ ແຕ່ເຂົາຊິເອົາມາແບບໃດໃຫ້ ເຮົາເວົ້າກັບເຈົ້າຢູ່. ນີ້ບໍ່ ເອົ້າ ເຮົາກໍຍັງວ່າໃຫ້ເຂົາ ໃຫ້ເຈົ້າໄປຖາມເຂົາ ພວກເຂົາບໍ່ທັນມຸງນະ ຄັນວ່າເຈົ້າຢາກໄດ້ຂອງໜາກໍຄືເຕີມເງິນໃຫ້ເຂົາ ແລ້ວໃຫ້ເຂົາໄປເອົາມາຫັ້ນນະ. ອັນນີ້ບໍ່ໄດ້ແລ້ວ ເຂົາຕັດແລ້ວ ອັນນີ້ເຂົາເອົາມາຮຽບຮ້ອຍເດ້ນະ. ເອົາສີດຳໃຫ້ກູພ້ອມ. ເຈົ້າບໍ່ເວົ້າວ່າສີນັ້ນສີນີ້ ເອົາຕາມແບບເລີຍກູວ່າ. ກໍສີນີ້ແຕ່ວ່າຕາມແບບມັນສີຫຍັງ ມັນບໍ່ແມ່ນສີດຳ ມັນເປັນສີເທົາ ເປັນເທົາແລມໂບ. ສີທີ່ວ່າງາມທີ່ສຸດ. ໄປ ໄປເບິ່ງພີ່ນ້ອງ. ເປີດເ ແຕ່ວ່າບໍ່ແປ້ວເຂົ້າມາເບິ່ງແລ້ວລອບໜຶ່ງ. ຄົບຮຽບຮ້ອຍ. ແມ່ນບໍ່? ແມ່ນ ແມ່ນ ນີ້ແຫຼະ ແມ່ນແນ່ນອນ ຕ້ອງຫຼັງຄາມຸງເຮືອນແນ່ນອນ. ຫຼັງຄາແຫຼະນີ້ນະ ມາ ບໍ່ຜິດເລີຍ. ມັນກະບໍ່ໜາບໍ່ບາງ ບໍ່ໜາບໍ່ບາງ ລຸ້ນກາງອັນນີ້. ລຸ້ນກາງ ຕາມທີ່ມຶງເຄີຍມຸງມັນເປັນໃດ? ລຸ້ນນີ້ ເປັນຮູເລີຍບໍ່? ບໍ່ ບໍ່ເປັນຮູ ມັນຊິເຫັນອັນເຫຼັກເລີຍ ເວລາເຮົາຂຶ້ນຢຽບ ອໍ ເຫຼັກທີ່ເຂົາມຸງກັນຂາວແຕ່ລະໂຕ ເວລາເຮົາຢຽບສັງກະສີມັນຊິເປັນ ເຫັນເປັນຄື້ນໄປເລີຍ. ແຕ່ຖ້າໜາແບບຄືຂອງຊາວວັນນີ້ ບໍ່ເຫັນເລີຍເດ້ ມິດຊິດເລີຍໝໍນີ້ ຈົນໄດ້ເຄາະຫາພຸ້ນແຫຼະ. ເອີ ເຄາະຫາເຫຼັກນະ. ເຄາະຫາເຫຼັກທີ່ເຮົາຊິຍິງນັອດລົງໄປນະ ຈັ່ງເຫັນ ຈັ່ງຮູ້ວ່າມັນຢູ່ຈຸດໃດ. ແຕ່ໝໍນີ້ຂຶ້ນໄປຢຽບກໍເຫັນໂລດແຫຼະ ຄືຄູ່ເຄິ່ງໜຶ່ງໂລດແຫຼະໝໍນີ້. ອັນນີ້ເປັນລຸ້ນກາງພີ່ນ້ອງ. ເອີ ນະ ເປັນສີເທົາພີ່ນ້ອງ ເທົາແລມໂບ. ເພິ່ນກໍຖາມວ່າເອົາສີຫຍັງ ນາງກໍບອກວ່າເອົາຕາມແບບເລີຍ. ໃນແບບມັນກໍອອກຂາວເນາະ ຂາວຫຼືໄຂ່ຫັ້ນເດ. ຂາວໄຂ່ ຫຼັງຄາເຮືອນນາງນັ້ນ. ອັນນີ້ພາສີເທົາ ມັນກໍສີເຮືອນວັນບໍ? ບໍ່ແລ້ວເຮີ້ຍ ຂອງໄອ້ວັນບໍ່ແມ່ນເທົາເດ້. ສີຫຍັງ? ຂອງໄອ້ວັນມັນເປັນ ຢາກເປັນສີຄືໄອ້ ຢາກເປັນສີຢາກອອກຕອງໆ ເປັນແບບ ແບບ ແຕ່ມຶງວ່າງາມຢູ່ ສີມື ສີນີ້ ບໍ່ມີຜູ້ໃດເຫັນດອກອຳລາ. ເອີ ເຫັນນັ້ນແຫຼະເນາະ ຂອງເຈົ້າມັນບໍ່ແມ່ນໂມເດີນ. ມັນປະໂຈດປະໂຈດ ມັນເປັນຊົງກຸບ. ເອີ ມັນເຫັນເລີຍເນາະ ແນວຂຶ້ນໄປເຫັນເບິດ. ຫາກແຕ່ວ່າຊົງນີ້ ສີນີ້ກໍງາມ ສີນີ້ກໍງາມກວ່າ ມັນກໍບໍ່ເດັ່ນແຮງຫັ້ນນະ. ເວົ້າງ່າຍວ່າບໍ່ເດັ່ນແຮງ. ຕອນແລກນະຄິດຢູ່ ກໍບໍ່ ຍັງວ່າ ຜູ້ເວົ້າຊະໄປ ຢາກໄດ້ ຫຼັງນີ້ກໍສີໜຶ່ງ ຫຼັງນີ້ກໍສີໜຶ່ງ ຕົງກາງກໍສີໜຶ່ງ. ມົ້ວ ສາມສີ ມົ້ວ. ເອີ ງາມເດ້. ແບບເຫັນເຮືອນຫຼັງຄາຫວຽດນະ. ເອີ ຂ້າງລະສີ. ເອີ ເອີ ມັນເປັນຕາກະໂລເລີຍ. ແມ່ນ ອອກຂອບ ທັງຂອບມັນນີ້ ແຕ່ລະແຜ່ນນະ ເຮັດຄົນລະຊົງເລີຍບໍ? ສີໃໝ່ເລີຍ. ເຮັດຄົນລະຊົງເລີຍເນາະ. ເອີ ເຫັນບໍ່ ມັນແບບໜຶ່ງເຂົາປະດັບອັນຫຼັງຄາ. ຂອບມັນນີ້ເຂົາຊິເອົາສີຄົນລະສີ. ທາງກາງນີ້ເອົາເປັນແຖວສີໃໝ່ ເຮັດແປກໆ ເບິ່ງເຂົາກໍຊິກາຍທາງມາ ເຂົາກໍມຶງ. ແມ່ນ ແນມເບິ່ງເນາະ ແຕ່ວ່າມັນບໍ່ທັນແລ້ວ ເຂົາເອົາມາເບິດແລ້ວ. ແຕ່ວ່າໂຕໜ້າມັນນີ້ ກໍຍັງໄດ້ຢູ່ ແຕ່ວ່າໂຕໜ້າມັນນີ້ບໍ່ໄດ້ບອກເຂົາວ່າເຮັດເປັນລາງນ້ຳ ກໍຄືຊິບໍ່ທັນແລ້ວແຫຼະ ເພາະວ່າເຂົາຈອດເບິດແລ້ວ ເຮົາກໍລືມບອກຊະ ມື້ເຮົາຂຶ້ນມາຕອນເຂົາກຳລັງຂຶ້ນໂຄງ. ເຮົາກໍຊິໂອເຄຢູ່ ກໍຊິເບິ່ງບໍ່ເບື່ອຢູ່ດອກເນາະ. ວ່າເວົ້າອັນທາງໜ້າມັນນີ້ ຄັນແມ່ນວ່າເຮັດລາງນ້ຳນະ ນ້ຳມັນຊິອອກໃສ່ທໍ່ອອກສອງຂ້າງນະ ຊິງາມແບບຂອງໄອ້ວັນນັ້ນເດ້ ແບບເຮົາເຮັດ ເຮົາກໍລືມ. ມັນຊິໂຈ້ລົງມານີ້ໜ້າເດ້ນີ້. ເອີ ແມ່ນ ອັນນີ້ມັນຊິລົງມາໜ້າເບິດເລີຍເດ້. ເຮົາກໍລືມບອກເຈົ້າຊະ ຂຶ້ນມາກໍລືມເວົ້າຊະຕອນເຂົາເຮັດ ລືມບອກວ່າໃຫ້ເຂົາເຮັດເປັນແບບລາງນ້ຳເລີຍຊະວ່າ. ລາງນ້ຳເຂົາກໍລົງຂ້າງ ແມ່ນ ໃຫ້ລົງຂ້າງ ເອີ ແມ່ນ ນັ້ນແຫຼະ. ແຕ່ມັນຍັງເຮັດໄດ້ຢູ່ນີ້. ຈັ່ງວ່າເຮັດກໍຕ້ອງໄດ້ຕັດສັງກະສີຫັ້ນແຫຼະ ເຮັດກໍ ເນາະ ເພາະວ່າສັງກະສີນີ້ມັນຕ້ອງເລີຍອອກນີ້ອອກມາຢູ່ແລ້ວ ຫາງລິນນະ ມັນຕ້ອງເລີຍອອກມາພີ້ຢູ່ແລ້ວ. ຖ້າເຮັດມັນຕ້ອງໄດ້ຍົ້ນເຂົ້າ ເຮັດຂອບຫາງລິນ. ເອີ ມັນຕ້ອງໄດ້ຍົ້ນເຂົ້າ ເອີ ຫາກແຕ່ວ່າຄັນເຮັດເປັນຊົງໃສ່ທໍ່ເປັນຫາງລິນອອກມານະ ຊິງາມ ເພາະວ່າໃສ່ທໍ່ນິ່ງລົງມາສອງຂ້າງເລີຍເດ້ ໃຫ້ມັນລົງຂ້າງ ບໍ່ໃຫ້ມັນລົງໜ້າບ້ານເດ້ ໃຫ້ມັນຢອດ ຍົດສອງຂ້າງຫັ້ນນະ. ແຕ່ວ່າບໍ່ທັນແລ້ວແຫຼະພີ່ນ້ອງ ເຂົາເຈົ້າຊິມຸງແລ້ວ. ບໍ່ມີໃຜຍ່າງເຂົ້າຍ່າງອອກດອກ. ຜູ້ເຈົ້າຂອງບໍ່ຢູ່ກໍຈັ່ງຊີ້ແຫຼະພີ່ນ້ອງ ແລ້ວກະໜຶ່ງ ບໍ່ໄດ້ຢູ່ເບິດມື້. ເອີ ແລ້ວກະໜຶ່ງມາກໍບໍ່ໄດ້ຖາມເຂົາວ່າ ຫຼັງຄອກຫຼັງຄາລຸ້ນໃດລຸ້ນໃດຈັ່ງຊີ້ນະ ແຕ່ວ່າເຂົາກໍຈັດມາລຽບຮ້ອຍແລ້ວ ແຕ່ວ່າມັນກໍບໍ່ບາງເກີນໄປພີ່ນ້ອງ ແຕ່ວ່າມັນຊິເປັນລຸ້ນກາງເນາະ. ກໍເຂົ້າໃຈຢູ່ ເຂົາກໍເຮັດແບບວ່າ ແຕ່ວ່າລຸ້ນໜາມັນກໍຊິກວ່ານີ້ ໃຫ້ເຂົາມີກຳໄລເຫຼືອແດ່ເດ້. ແມ່ນ. ແຕ່ນີ້ເຂົາຍັງຈົ່ມຢູ່ໃດ ກຳໄລຂ້ອຍຄືເຫຼືອໜ້ອຍແທ້ເຂົາ ໂອ້ຍ ເຈົ້າຮັບຊ່ຳນີ້ ເຈົ້າໂບກໄປທີລະກ້ອນທີລະກ້ອນ ເຫຼືອແຕ່ປາຍມັນກວ່າ ເອົາໄປໃຊ້ເບິດ ມັນຊິເຫຼືອຫຍັງ? ເອີ ໜຶ່ງມາເຈົ້າພັດຮັບຊ່ຳນີ້ແມ່ນບໍ່? ເອີ ເອີ. ຖ້າເຮົາເຮັດແລ້ວ ແລ້ວມາເບີກທີດຽວ ມັນກໍໄດ້ແລ້ວເນາະ. ແມ່ນ ແຕ່ຄືຊຸມເຮົາເຮັດ ຊຸມເຮົາເອົາເທື່ອດຽວເລີຍ ແລ້ວງານແລ້ວແມ່ນ ເອີ ແລ້ວງານແລ້ວແມ່ນເອົາ. 230,000 ຜູ້ຢູ່ໂຄງມຸງຫຼັງຄານີ້ ກໍຄືເພີ່ມຫ້ອງນ້ຳ ເພີ່ມອີກສີ່ເສົາ ເພີ່ມຫ້ອງນ້ຳຢູ່ໃນເຊິ່ງເປັນແປດເສົາເດ້. ແມ່ນ. ມັນກໍເລີຍກ້າວກະໂດດຂຶ້ນໄປແດ່. ແຕ່ວ່າຊ່າງແຕ່ລະຊ່າງມັນກໍບໍ່ຄືກັນພີ່ນ້ອງ ກໍຈັ່ງຊີ້ແຫຼະ. ຈາກນີ້ມາກໍຊິເປັນບັນໄດຂຶ້ນມານີ້ພີ່ນ້ອງ. ແມ່ນ. ເພາະວ່າປະມານຈັກ ເຂົາຊິເຮັດຈັກຂັ້ນນີ້ ແຕ່ນີ້ມານີ້ເນາະ. ໂອ້ຍ ຖ້າໃຫ້ໄລ່ກໍປະມານ ເນາະ ເອີ ປະມານນັ້ນແຫຼະ ເພາະວ່າມັນຊິຕົກພີ້ຢູ່ແລ້ວພີ້ ເຂດຄອງທີ່ຂີດໄວ້ນີ້ມັນຊິຕົກພີ້ຢູ່ແລ້ວ. ກໍຖືວ່າສູງ ແຕ່ຕາມແບບມັນບໍ່ໄດ້ສູງເດ້ພີ່ນ້ອງ. ແມ່ນ ຕາມແບບຕ່ຳ ມັນປະມານຊ່ຳນີ້ເນາະ. ແມ່ນ ແຕ່ວ່າຫ້ອງອຳມາລາຊິຍົກແອວຂຶ້ນພີ່ນ້ອງ ບໍ່ໄດ້ເອົາຕາມແບບແຕ່ພື້ນທາງລຸ່ມເນາະ ແຕ່ທາງເທິງຄືຕາມແບບເບິດເລີຍ. ຫ້ອງນີ້ເພາະວ່າຢາກກໍ່ອອກອີກແປັບ ໂອເຄຢູ່ວ່າ. ກໍ່ອອກເຮັດຫຍັງ? ເອົາໃນແບບບ້ານນະ ມັນໂຊນຕົງນີ້ມັນຊິເປັນຕູ້ເນາະ ແລ້ວກໍມີປະຕູເປີດອອກມາໝ່ອງນີ້. ແລ້ວຢາກກໍ່ອອກມາແລ້ວມີໂຕະນັ່ງຫຼິ້ນໜ້າບ້ານປະມານນີ້ເດ້. ໂຕນັ້ນມັນກະ ຖ້າເບິ່ງທີມປູນເຂົ້າມາອີກ ຈັ່ງຊິໄດ້ໄລ່ໃສ່ກັນວ່າຊິໄດ້ບໍ່ ແຕ່ວ່າຄືໂຕນີ້ກໍຄືທີມສ່ວນເຮັດຫຼັງຄາກໍຕ່າງຫາກເນາະ. ເອົາປະມານ ມາຈັກ ປະມານຈັກ 2 ແມັດນີ້ແຫຼະ. ປະມານນີ້ໄດ້ ບໍ່ມີບັນຫາດອກ. ນັ່ງ ເຮັດຄານແບບຢູ່ໜ້າບາປະມານ. ແຕ່ວ່າມື້ອື່ນເຂົາເຈົ້າກໍຊິມຸງແລ້ວແຫຼະພີ່ນ້ອງ ເພາະວ່າເຄື່ອງເຂົາເຈົ້າ ເຄື່ອງມາຮອດ ມາຮອດເບິດແລ້ວ ມາມື້ເຊົ້ານີ້ເດ້ນະ. ແມ່ນ ເອົ້າ ເຮົາກໍແປກຢູ່ ເຄື່ອງຂອງເຈົ້າມາຄືບໍ່ເຫັນເຈົ້າລົງຄລິບ ຄືບໍ່ເຫັນອຳມາລາຖ່າຍຄລິບ ວ່າເຂົາມາສົ່ງເຄື່ອງສົ່ງຫຍັງ. ເຮົາມານະ ສັງກະສີນະ ເຂົາເຈົ້າມາກອງແລ້ວເບິດແຫຼະ ເຂົາເຈົ້າມີແຕ່ຕຽມຊິມຸງມື້ອື່ນພີ່ນ້ອງ. ເຈົ້າກໍມື້ອື່ນເນາະ ກໍມຸງເນາະ. ມຸງແຫຼະ ເພາະວ່າເຂົາໃສ່ລົບເລີຍເດ້ນະ ລາງນ້ຳຢູ່ເທິງເຂົາໃສ່ແລ້ວເບິດແຫຼະ. ຫ້ອງນ້ຳກໍເຂົາບໍ່ເຮັດຊ່ອງພັດລົມໃຫ້ຊ້ຳ ພັດລົມດູດເດ້. ພັດລົມໃນໃສ? ພັດລົມ ເຈາະໃສ່ກໍໄດ້. ເອີ ເຈາະເນາະ ເຈາະໃສ່ກໍໄດ້. ຕອນເວົ້າກັນນະ ເພິ່ນວ່າ ເອີ ພ້ອມເຂົ້າເລີຍ ມຸງປູກະເບື້ອງພ້ອມເຂົ້າເລີຍ. ບາດແລ້ວ FC ເຫັນ FC ເວົ້າວ່າ ໄປຟັງເບິ່ງແດ່ ຊ່າງເວົ້າຢູ່ກັບເບົາອອດ ເພາະວ່າບໍ່ໄດ້ປູກະເບື້ອງ ແຄ່ເທຊື່ໆ ແຕ່ວ່າພ້ອມເຂົ້າ. ເອີ ດຽວຊິເວົ້າ ເວົ້າງ່າຍວ່າເທພື້ນຊື່ໆ ພ້ອມເຂົ້າ ແຕ່ວ່າບໍ່ໄດ້ປູກະເບື້ອງ. ເອີ ຕອນເວົ້າກັນກັບກູພັດວ່າ ອີກແບບໜຶ່ງ ປູກະເບື້ອງ ເອີ ພ້ອມເຂົ້າ ກໍເຂົ້າເລີຍ ປະມານນີ້ເດ້. ແຕ່ເວົ້າກັບເບົາອອຍອີກໃນຊ່ອງໜຶ່ງ ກໍເວົ້າໄປອີກແບບໜຶ່ງນະພີ່ນ້ອງ. ແຕ່ວ່າມັນກໍຕ້ອງຕົກລົງກັນ ຕົກລົງກັນໃໝ່. ຊ່ອງລົມນະມັນມີແຄ່ສອງບລັອກໜຶ່ງເດ້. ແມ່ນ ຢ່າມັນອຶດອັດເດ້ບາດ. ແມ່ນ ໃຊ້ອັນດຽວກໍໄດ້ ຢູ່ ໃຊ້ຢູ່ມຸມຂ້າງນັ້ນກໍໄດ້ ຫຼືວ່າຊິມຸມຂ້າງພີ້ກໍໄດ້ ແຕ່ວ່າໃຫ້ເຂົາເຈາະໃຫ້ກໍໄດ້ ເນາະ. ໃຫ້ເຂົາເຈົ້າສັ່ງມາ ສັ່ງມາແລ້ວເຂົາເຈົ້າໃສ່ໃຫ້. ເພາະວ່າຫ້ອງນ້ຳມັນຕ້ອງໄດ້ໃຊ້ຢູ່ແລ້ວພີ່ນ້ອງ ໃຊ້ຊ່ອງລົມຢູ່ແລ້ວ. ເນາະ ແມ່ນ ມັນເທ ມັນຫຍັງ ມັນບໍ່ມີຊ່ອງລະບາຍ. ແມ່ນ. ເຂົ້າໄປພັດທ່າຕາຍ ຂີ້ຄາໂຄສວມເດ້. ມື້ນີ້ກໍເຫັນ FC ເມ້ນແລ້ວວ່າ ເອົ້າ ເຂົາສັງເກດ ຫຼື ກູກໍຄາແຕ່ຖ່າຍ ບໍ່ໄດ້ເບິ່ງວ່າມີຊ່ອງລົມຊ່ອງຫຍັງ. ແມ່ນ. ເອີ ພໍເຫັນ FC ມາເບິ່ງ ແລ້ວກໍມາເຂົ້າມາເບິ່ງແລ້ວ ເອີ ແມ່ນອີ່ຫຼີ. ແມ່ນ ເພາະວ່າຊ່ອງລົມເພິ່ນຍັງບໍ່ທັນໃສ່ເນາະພີ່ນ້ອງ. ຖ້າໃສ່ກໍເຈາະເອົາກໍໄດ້ ເພາະວ່າບລັອກມັນ ເຮົາບໍ່ທັນໄດ້ສາບເດ້ ເຈາະງ່າຍຢູ່ພີ່ນ້ອງ. ມື້ຄືນນີ້ກໍທ່ຽງຄືນຈັ່ງໄດ້ເມືອ. ພรุ่ງນີ້ ປູກໝາກພິກໝາກເຂືອພີ່ນ້ອງເອີຍ ປູກໝາກຫຸ່ງ ເບ້ຍໝາກຫຸ່ງມາແຕ່ເຂມມະລາດ ໝາກຫຸ່ງພັນເຕ້ຍ. ມື້ນີ້ເຈົ້າຂອງບ້ານບໍ່ຢູ່ ບໍ່ແປັບຂຶ້ນມາບໍ່ເຫັນ. ມາຈັດການ ກູບໍ່ຢູ່ເບິ່ງແນ່ນະ ດອກໄມ້ຫັກເບິດ ແປັບເບິ່ງແນ່ນີ້ນະ ນີ້ ຫັກເບິດ. ໃນຊ່ອງເຮົາຕິ ເຂົ້າໄປເບິ່ງ ລາວມາເສຍຫຍ້າຜັກຢູ່ຫັ້ນ ເຮົາມາ ເຮົາເຂົ້າມາເຫັນແຕ່ລາວ. ພີ່ນົນຈ້າງລາວໄປຫາຈູດຂີ້ເຫຍື້ອຢູ່ໄທ ມັນຊິຜິດໃດ ຜິດກົດໝາຍ ໄປຫາຈູດຂ້າງຕົ້ນໝອກຕົ້ນໄມ້ ກູດເບິດ. ມັນຈ້າງໃຫ້ລາວຢູ່ຊື່ໆ ລາວກໍເອົາແຕ່ເງິນນັ້ນແຫຼະ ລາວກໍເຮັດຄືເກົ່າ. ວ່າຫຼາຍຢ່າຫ່າງພີ່ນ້ອງ ສຳລັບຊ່ວງນີ້ຈ້າ ໄປແລ້ວພີ່ນ້ອງ ດຽວຕິດຕາມ ເລ່ນກັນນີ້ ຊຸມແຊວຈັກແປັບໜຶ່ງແຫຼະ ເຢັນໆ ຈັກຊິວຽກຍ້າຍ. ພรุ่ງນີ້ຫຼັງຄາບ້ານອຳມາລາແມ່ນໄດ້ຂຶ້ນແນ່ນອນພີ່ນ້ອງ.